ໃສ? ຂຶ້ນຜູ້ດຽວເລີຍ. ກົກໃດ ກົກໃດ? ກົກຢູ່ພຸ້ນ ຢູ່ຝັ່ງນັ້ນ. ມາລ້າງໜ້າກ່ອນເລັວໆ. ໂອ້ ພີ່ນ້ອງເອີຍ ໂອ້ຍ ຜູ້ສາວໃສ່ສົ້ງຂາດໄປອັນນີ້ນະ. ໃສ່ສົ້ງຂາດໄປສວນ. ນີ້ແຫຼະ ຈະຄັກ. ໂດຍ ທຳມະຊາດດີ. ກັບມາຕ້ອງລ້າງໜ້າລ້າງຕາກ່ອນ. ເຂົ້າເຊົ້າຍັງບໍ່ທັນກິນບໍ່ນະ? ກິນແລ້ວ. ເອົາ ກິນແຕ່ເຂົ້າເຊົ້າ ເຂົ້າສວຍຍັງບໍ່ທັນກິນ. ໂດຍ ໂດຍ ຈະດີ ແມ່ເຈົ້າມັນວ່າໄປໂຮງຮຽນແທນເຈົ້າໄດ໋ລູກເອີຍນະ. ໄປໂຮງຮຽນແທນລູກສາວ. ລູກບໍ່ໄປໂຮງຮຽນເດ້ ແມ່ໄປແທນມື້ນີ້. ມື້ນີ້ວັນຫຍັງນາງ? ວັນສຸກເດ້ມື້ນີ້ເນາະ. ອໍ ມື້ນີ້ກໍພັກອີກຄືກັນ. ໄປເຮັດຫຍັງສວນນະ? ໄປຊ່ອຍແມ່ເຖົ້າ. ເຮັດຫຍັງ? ເກັບຕົ້ນອັນນັ້ນ ເກັບມາ ເກັບຕົ້ນມັນ ລຳມັນ ລຳມັນ. ອໍ ລຳມັນທີ່ວ່າອັນມັນຢູ່ໃນເລີນບໍ່? ໂດຍ. ເພິ່ນ ມາແລ້ວພີ່ນ້ອງເອີຍເນາະ. ມາຖ້າຈົນວ່າລອຍ. ໂດຍ ສະບາຍດີເດີ. ໂດຍ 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 ເຈົ້າ ໂດຍ ດຽວມາເອົານົມກ່ອນພີ່ນ້ອງເອີຍເນາະ. ນ້ອງເພິ່ນມາແລ້ວ. ໄປເອົາຟືນມາຊັ້ນນະເນາະ. ຈັ່ງພໍຈັ່ງອັນວ່າ ໂດຍ ສະບາຍດີເດີຍະເດີ. ໄປເອົາຟືນມາຍະ. ຜູ້ທາງພຸ້ນນັ້ນວ່າ ເພິ່ນມາຂາຍເຄື່ອງຂາຍຂອງພີ່ນ້ອງເນາະ. ປ້າ ນັ່ງສັບລາບຢູ່. ໄປໃສມານັ້ນນະ? ໂອ້ ໄປພຸ້ນແຫຼະ ສວນມັນ. ສວນມັນ. ແມ່ນ. ອາ ລູກລະ ພາບ່າວບຸນສາລະວັນເພິ່ນໄປມອບເງິນໃຫ້ນ້ອງເພິ່ນ. ໄປມອບຢູ່ສວນພຸ້ນ. ແມ່ນ ບໍ່ເຫັນເພິ່ນຢູ່ນີ້ເດ້ ກໍເລີຍຕາມໄປ. ໄກບໍ່ ໄກບໍ່? ກິໂລປາຍເນາະ. ເປັນໂລພຸ້ນນະ. ແມ່ນ. ຂຶ້ນພູສາມລູກ. ຂຶ້ນພູສາມລູກ. ແຕ່ວ່າລູກບໍ່ໄດ້ສູງປານໃດ. ເຮົາວ່າແລ້ວເນາະ. ຂະໜາດຈຳນີ້ຍັງເຫື່ອແຕກເລີຍພີ່ນ້ອງເອີຍ. ໄປກັບນ້ອງນີ້ແຫຼະ ນ້ອງໃຈດີ ນ້ອງຫຍັງ ນ້ອງແຕງ ນ້ອງແຕງຈິງ ນ້ອງລ້ຽງ ສາມສາວເພິ່ນໄປເກັບອັນເສດອັນນັ້ນເນາະລະເນາະ ອັນອີ່ຫຍັງ ລຳ ເກັບຖິ້ມເດ້ ເຂົາເຈົ້າຊິຖອດມາ. ອໍ ເກັບລຳມັນ. ຊິຖອດ ແລ້ວກໍ ໂດຍ ໂດຍ ໄປເກັບອີກລຳໜຶ່ງ. ເຈົ້າ. ເກັບອັນນັ້ນ. ອ່ະ ເນາະພີ່ນ້ອງ ພໍດີວ່າເພິ່ນນັ້ນວ່າ ມາແຕ່ສວນວ່າຊັ້ນວ່າ. ໂອ້ ໂອ້ ສາວນ້ອຍເຮົາມາແຕ່ສວນມັນ. ເອົ້າ ລູກສາວບໍ່ໄດ້ໄປໂຮງຮຽນ ແມ່ໄປແທນສະເບາະນັ້ນນະ? ບໍ່ໄດ້ໄປ. ບໍ່ ຄືໃສ່ຊຸດນັກຮຽນຊັ້ນນະ ນັ້ນນະ? ບໍ່ ບໍ່ໄດ້ໃສ່ຊຸດນັກຮຽນ. ບໍ່ ພຸ້ນ ພຸ້ນ ນັ້ນແຫຼະ ແມ່ໃຈດີແຫຼະ. ແມ່ໃຈດີໄປແທນລູກສາວໄດ໋. ຂ້ອຍຍັງເວົ້າຢູ່ ລູກສາວບໍ່ໄປ. ກີ້ຄືວ່າເດັກນ້ອຍເດ້ ເມື່ອມາທວງ. ໂອ້ຍ ໂດຍ. ໂອ້ຍ ພີ່ນ້ອງເອີຍ. ຍັງເວົ້າຢູ່ວ່າລູກສາວບໍ່ໄປໂຮງຮຽນ ແມ່ໄປແທນ ຍັງເວົ້າຢູ່. ຊຸດນັກຮຽນເດີ. ເສັ້ນຊາກປະໄວ້ ແລ້ວກໍນຸ່ງ ຊາກວ່າຊິໄປໂຮງຮຽນມື້ວັນຈັນ. ໂດຍ ເອົາ ສະບາຍດີເດີນາງເດີ. ໂດຍ ສະບາຍດີ ທັງຜູ້ສາວສ່ຳນ້ອຍນັກຮຽນ ພີ່ນ້ອງເອີຍ ຍັງຢູ່ ມ.ຕົ້ນຢູ່ເດ້ຫັ້ນນະ. ໂດຍ ວ່າແຕ່ມີສິ້ນໃສ່ນະເນາະ ນັກລົງນັກຮຽນບໍ່ໄດ້ສໍ້ນະຕອນນີ້ນະ. ກິນແລ້ວເຂົ້າ? ຍັງ. ໄປແຕ່ເຊົ້າແທ້ບໍ? ໂດຍ. ຜົມມາຖ້າແຕ່ເຫິງນີ້ໄດ໋ ຖາມແມ່ນ້ອງໃຈດີຢູ່ ຖາມອັນເອື້ອຍລາວຢູ່ມື້ກີ້ນີ້ ເພິ່ນວ່າລູກສາວໄປສວນ. ໂດ ບໍ່ທັນໄດ້ກິນເຂົ້າຊ້ຳ. ຂໍລ້າງ ຂໍລ້າງ. ໂດຍ. ຂີ້ຝຸ່ນ ຄັກເດ້ເນາະ ນ້ຳມາແຕ່ໃສ? ເອົາ ເອົາ ເອົາ. ມາແຕ່ພູພຸ້ນບໍ່? ໄຫຼເບິດປີເລີຍ ອາຈານຂ້ອຍຍັງວ່າຢູ່ ຄັນວ່າແບບນີ້ນີ້ລ້ຽງປາເນາະ ຄັນວ່າເນາະ. ແມ່ນໆໆ. ກໍບໍ່ລ້ຽງປາໄດ໋ ລ້ຽງປາດຸກ ລ້ຽງປານິນນີ້. ໃສ? ຂຶ້ນຜູ້ດຽວເລີຍ. ກົກໃດ ກົກໃດ? ກົກຢູ່ພຸ້ນ ຢູ່ຝັ່ງນັ້ນ. ມາລ້າງໜ້າກ່ອນເລັວໆ. ໂອ້ ພີ່ນ້ອງເອີຍ ໂອ້ຍ ຜູ້ສາວໃສ່ສົ້ງຂາດໄປອັນນີ້ນະ ໃສ່ສົ້ງຂາດໄປສວນ. ນີ້ແຫຼະ ຈະຄັກ. ໂດຍ. ທຳມະຊາດດີ. ກັບມາຕ້ອງລ້າງໜ້າລ້າງຕາກ່ອນ. ເຂົ້າເຊົ້າຍັງບໍ່ທັນກິນບໍ່ນະ? ກິນແລ້ວ. ເອົາ ກິນແຕ່ເຂົ້າເຊົ້າ ເຂົ້າສວຍຍັງບໍ່ທັນກິນ. ໂດຍ ໂດຍ ໃຈດີ ແມ່ເຈົ້າມັນວ່າໄປໂຮງຮຽນແທນເຈົ້າໄດ໋ລູກເອີຍນະ. ໄປໂຮງຮຽນແທນລູກສາວ ລູກບໍ່ໄປໂຮງຮຽນເດ້ ແມ່ໄປແທນມື້ນີ້. ມື້ນີ້ວັນຫຍັງນາງ? ວັນສຸກເດ້ມື້ນີ້ເນາະ. ອໍ ມື້ນີ້ກໍພັກອີກຄືກັນ. ໄປເຮັດຫຍັງສວນນະ? ໄປຊ່ອຍແມ່ເຖົ້າ. ເຮັດຫຍັງ? ເກັບຕົ້ນອັນນັ້ນ ເກັບມາ ເກັບຕົ້ນມັນ ລຳມັນ ລຳມັນ. ອໍ ລຳມັນທີ່ວ່າອັນມັນຢູ່ໃນເດີ່ນບໍ່? ໂດຍ. ເພິ່ນຊິອັນວ່າຈ້າງລົດອັນວ່າແທັກເຕີໄປໄຖໃໝ່ບໍ່? ໂດຍ. ໂອ້ ໂດຍ ໂດຍ. ເນາະ ບໍ່ເປັນຫຍັງດອກ. ອ້າຍເພິ່ນເຊີໄພເນາະ ດີໃຈ. ໂດຍ ໂອ້ ໂດຍ ໂດຍ ໝໍນ້ອຍ ບ່າວບຸນສາລະວັນມອບເງິນໃຫ້ເທົ່າໃດເຮີ້ຍນະ? 350,000. 350,000 ໂອ້ ດີໃຈ ດີໃຈ. ເຄີຍໄດ້ນຳຄົນຢູ່ບໍ່? ເຄີຍນຳເບົາຫຼີ ເບົາຫຼີມາໃຫ້ມື້ວານນີ້ແຫຼະ ເຊີໄພກ່ອນອ້າຍເພິ່ນ. ບໍ່? ໂດຍ. ມື້ວານນີ້ເບົາຫຼີເອົາໃຫ້ເທົ່າໃດມື້ວານນີ້? ລ້ານ 50,000. ລ້ານ 50. ລ້ານ 150,000. ລ້ານ 150,000. ອໍ ໂດຍ ໂດຍ ໂດຍ. ເອົາ ແມ່ບໍ່ໄດ້ໄປອັນວ່ານີ້ບໍ່ມື້ນີ້ນະ ອັນແມ່ເຈົ້ານະ ບໍ່ໄດ້ໄປອັນວ່າຊ່ອຍທັງພໍ່ຖາງໄມ້ບໍ່? ຊັກຜ້າຫົ່ມ. ອໍ ຊັກຜ້າຫົ່ມ. ອໍ ທີມງານມາຫຼາຍ ຢ້ານທີມງານເໝັນຕິແຫຼະເນາະ. ມື້ວານນີ້ມາຄົນຫຼາຍ. ໂອ້ຍ ມື້ນີ້ກໍມາຫຼາຍຄືກັນແຫຼະມື້ນີ້ນະ ເພາະວ່າເຂົາເຈົ້າຕຽມໂຕຊິລົງເມືອບ້ານຊ້ຳມື້ນີ້ນະ. ມື້ອື່ນເຂົາເຈົ້າບໍ່ໄດ້ມາດອກ ມື້ອື່ນມັນ ເຂົາເຈົ້າຕ້ອງເມືອບ້ານ ເມືອຫາເມຍ ຫາລູກຫາເມຍ ແຕ່ວ່າບໍ່ໄດ້ເມືອ ເຮົາບໍ່ໄດ້ເມືອ. ໂດຍ ພີ່ນ້ອງເອີຍ. ອາບນ້ຳຢູ່ນີ້ບໍ່ລະ? ໂດຍ. ມາອາບຢູ່ນີ້. ໂດຍ. ອໍ ກິນກໍຢູ່ນີ້. ໂດຍ. ຊັກເຄື່ອງຊັກຂອງຢູ່ນີ້ເບິດເລີຍ. ໂດຍ. ໂອ້ ໂດຍ ໂດຍ. ວ່າງ່າຍຄືໝ່ອງປະຈຳການຢູ່ນີ້ ກິນກໍເອົານ້ຳນີ້ບໍ່ກິນນະ? ໂດຍ. ຢູ່ເຈົ້າຫັ້ນນະ? ໂດຍ. ເຢັນສະບາຍດີ. ເຢັນສະບາຍດີ. ມັນເຢັນ ເຢັນ ເຢັນສະບາຍດີ. ເຢັນສະບາຍດີກໍເຢັນສະບາຍດີເນາະ. ກັບມາແຕ່ສວນເນາະ ກໍແປງຄັກແປງເນາະ ແນ່ເນາະ ເກີບນີ້ເນາະ. ເອື້ອຍ ເອົາຫຍັງສະຜົມນະ? ນ້ຳໝາກເຂົ້ານະ? ໂດຍ. ໂອ້ ຍັງໃສ່ນ້ຳໝວກຢູ່. ໂດຍ. ຈະດີ ເຈົ້າເຄີຍສະບໍ່ລູກ? ເຄີຍສະ. ເຄີຍຢູ່ບໍ່? ເຄີຍ. ເອົານ້ຳໝວກສະນີ້ມັນຊິດີກວ່ານ້ຳຢາລ້າງຜົມສະແມ່ນບໍ່ລູກ? ໂດຍ. ເພິ່ນຕ້ອງໃສ່ຫຍັງແດ່? ໃສ່ ບໍ່ໄດ້ໃສ່ຫຍັງເລີຍ. ບໍ່ໄດ້ໃສ່ເປືອກໝາກກ້ຽງຫຍັງຊີ້ບໍ່? ໃສ່. ໃສ່ເປືອກໝາກກ້ຽງ ໃສ່ເປືອກ ໃສ່ແຕ່ອັນນັ້ນ ໃບມະຂາມ ໃບມະຂາມ. ໃສ່ມະຂາມ. ໃສ່ໃບ. ໃສ່ໃບມັນ. ອໍ ເປືອກໝາກນັດສຸກບໍ່ໄດ້ໃສ່ບໍ່? ບໍ່. ອໍ ຕະກີ້ນີ້ເຄີຍເຫັນຍາຍ ພີ່ນ້ອງເອີຍ ຍາຍຢູ່ບ້ານ ເຂົາເຈົ້າເອົາເປືອກສະຫວະລົດ ຫຼືວ່າເປືອກໝາກນັດ ຄັນມີກໍໃສ່ເນາະ. ເອົາ ເປັນໃດຄືຂາດໂຮງຮຽນເລື້ອຍແທ້? ມັນຄືຊິເປັນໜັງສື? ແບບວ່ານາຍຄູບອກໃຫ້ພັກກ່ອນ. ອໍ ນາຍຄູເພິ່ນອັນວ່າຊິເລືອກຕັ້ງບໍ່? ອໍ ກໍເລີຍພັກ. ໂດຍ. ຖ້າອ້າຍບໍ່ມານີ້ຄືຊິໄປຫາໜໍ່ໄມ້ຕໍ່. ໄປຫາໜໍ່ໄມ້ຕໍ່? ໂດຍ. ຊຸມເຈົ້າຫັ້ນໃດ? ໂດຍ. ກິນເຂົ້າສວຍກ່ອນຈັ່ງໄປກໍໄດ້. ໂດຍ. ທາງອັນວ່າ ນ້ອງໆເພິ່ນຫາແຕ່ມາແຕ່ເກັບລຳມັນ. ຄັນໄປນີ້ໄດ້ບໍ່ນາງ ຫາໜໍ່ໄມ້ນີ້ໄດ້ບໍ່? ໄດ້ບໍ່ ຄັນໄປຫາໜໍ່ໄມ້ນີ້? ພໍກິນບໍ່? ໄປຢູ່ໃສ ຫາໜໍ່ໄມ້ຢູ່ໃສ? ມື້ໜ້າຈັ່ງໄປ ມື້ໜ້າຈັ່ງໄປ ມື້ອື່ນກ່ອນ ມື້ອື່ນກ່ອນ. ບໍ່ແມ່ນຫຍັງ ທີມງານມາ ຢ້ານບໍ່ພໍ້ຊຸມເຈົ້າດອກ ບໍ່ແມ່ນຫຍັງດອກ. ໄປປ່ຽນເສື້ອຜ້າບໍ່? ດຽວຊິປ່ຽນຫຼືວ່າບໍ່ປ່ຽນ? ບໍ່ປ່ຽນ ຊຸດນີ້ເລີຍ. ໂດຍ. ໂອ້ຍ ສົ່ງຂາດກົ້ນ ຢາກອາຍເດ້ຫວາ. ໂດຍ ເວົ້າຫຍອກກັນຊີ້ດອກພີ່ນ້ອງເອີຍເນາະ. ນ້ອງເພິ່ນໃສ່ສອງໂຕເລີຍ. ໂອ້ຍເນາະ ຊິເຮັດເຮືອນໃໝ່ໃຫ້ບໍ່? ຄືມາຢືນຊົມຄັກຊົມແນ່ແທ້ເຮືອນນີ້. ໂດຍ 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 ໂດຍ. ບໍ່ໄດ້ໄປໃສແຫຼະ ເພິ່ນຫາແຕ່ມາ ອັນນີ້ ມື້ກີ້ນີ້ຂ້ອຍກໍຫາແຕ່ ອັນວ່າ ນັ່ງຖ້າ. ໂດຍ ໂດຍ. ເຈົ້າ ຜູ້ໃດຄົນໃດ? ອໍ ໂອເຄ ໂອເຄ. ໄປລະ ໄປເກັບຕະກ້າສະບູເຮົາເນາະ ຍັງໄງ. ເອົາ ໃຈດີ ມານອນເຮືອນຫຼັງນີ້ບໍ່ເຈົ້ານະລູກ? ມານອນຢູ່ນີ້. ອັນຍາມມື້ແລງນະມັນ ມານອນກັບແມ່ເຖົ້າ. ອໍ ມານອນຢູ່ພີ້ເນາະ ບໍ່ໄດ້ໄປນອນຢູ່ເຮືອນເຈົ້າຂອງ. ນອນເຮືອນຕົວເອງບໍ່ມີໝ່ອງນອນ. ໂອ້ ເອົາ ເວລາແຕ່ງກິນເດ້ສະລູກ ເວລາແຕ່ງກິນ ແຕ່ງກິນຢູ່ໃສ? ກິນຢູ່ພີ້ເລີຍ. ໄມກໍລືມຢູ່ໃນລົດບໍ່ບຸນພີ່ນ້ອງເອີຍ ໄມກໍບໍ່ມີ ນ້ອງແຮງເວົ້າສຽງຄ່ອຍໆຢູ່. ພີ່ນ້ອງບາງຄົນວ່າ ໂອ້ຍ ວ່າຊັ້ນວ່າ ນ້ອງເວົ້າຄ່ອຍໆ ວ່າຊັ້ນ ແມ່ນນ້ອງຢ້ານ ວ່າຊັ້ນວ່າ ຢ້ານບໍ່ເຮີ້ຍ? ຢ້ານຢູ່ບໍ່? ຢ້ານ. ອັນນີ້ນີ້ຄືຊິບໍ່ຢ້ານ ອັນນີ້ນະເນາະ. ອັນນີ້ນີ້ບໍ່ຢ້ານແລ້ວ ອັນນີ້ນະ ແມ່ຄ້າອອນລາຍນີ້ບໍ່ຢ້ານດອກ ແມ່ຄ້າອອນລາຍນີ້. ໂດຍ. ມານອນຢູ່ນີ້ ຫຼານໃສ ຫຼານມານອນໃສ? ເຈົ້ານອນຢູ່ເຮືອນ. ໂດຍ. ຢູ່ນີ້ບໍ່ມີໝ່ອງນອນແລ້ວ ມັນຫຼາຍຄົນ. ນອນໄດ້ຢູ່ ແຕ່ວ່າແບບນອນຢູ່ເຮືອນເອງ. ອໍ ໂດຍ ໂດຍ. ວ່າໄງກໍນອນຢູ່ພຸ້ນເນາະ. ກໍເລີຍອັນວ່າ ນີ້ ມື້ນີ້ໄປແຕ່ເຊົ້າ. ໂດຍ. ແລ້ວເກັບນະ? ຍັງ. ຍັງ. ຮ້ອນເດ້ ມາພີ້ລະ ມາພີ້ ມາພີ້ ມາ. ອັນນີ້ເຮືອນໃຜສະຫຼັງນີ້ນະລະ? ເຮືອນບັກໃຫຍ່. ອໍ ອັນນີ້ນີ້ເຮືອນນ້າບ່າວບໍ່? ໂດຍ. ເຈົ້ານີ້ ແມ່ເຈົ້ານີ້ເປັນລູກຂອງແມ່ເຖົ້າບໍ່ ຫຼືວ່າພໍ່ເຈົ້າ? ແມ່ເຖົ້າເລີຍ. ພໍ່ເຈົ້າຫຼືແມ່? ພໍ່ນີ້ບໍ່ແມ່ນ. ອໍ ແມ່ເຈົ້າເນາະ. ໂດຍ. ແມ່ເປັນລູກແມ່ເຖົ້າ ພໍ່ມາຂຶ້ນສູ່. ເວົ້າງ່າຍວ່າ ພໍ່ເຈົ້າມາສູ່ແມ່ເຈົ້າຢູ່ພີ້. ໂດຍ. ພໍ່ເຈົ້າກໍດຸເນາະ ໄປຫາຊື້ເຄື່ອງຊື້ຂອງ. ພໍ່ເຈົ້າເປັນຄົນບ້ານໃດລູກ? ຢູ່ສະຫວັນ. ໂດຍ. ພໍ່ເຈົ້າເປັນຄົນສະຫວັນບໍ່? ໂດຍ. ລາວນະມາຢູ່ພີ້ນະ ມາຂາຍເປັດຂາຍໄກ່ ແລ້ວມາຊື້ເຂົ້າກິນ. ອໍ ເວົ້າງ່າຍວ່າພໍ່ເຈົ້າເປັນຄົນສະຫວັນເລີຍ. ໂດຍ. ພໍ່ເຈົ້າຢູ່ສະຫວັນ ຢູ່ບ້ານໃດ? ສະໂຄກເກົ່າ. ຮະ? ບ້ານສະໂຄກເກົ່າ. ບ້ານສະໂຄກ. ໂດຍ ບ້ານສະໂຄກເກົ່າ. ຢູ່ໝ່ອງໃດວະ ບັດນີ້ບະ? ຄືບໍ່ໄດ້ເຄີຍຍິນຊື່. ຢູ່ຕົວເມືອງໄດ້ບໍ່ລູກ? ໂດຍ. ຢູ່ຕົວເມືອງເລີຍ. ຢູ່ທາງບ້ານໄຊຍະພູມພີ້ບໍ່ ຫຼືວ່າຢູ່ທາງໃດວະ? ບໍ່ຮູ້ຄືກັນ. ຫຼານເຄີຍໄປບໍ່? ບໍ່ເຄີຍໄປ. ບໍ່ເຄີຍໄປເທື່ອເລີຍ? ໂດຍ. ເອົ້າ ຄືວ່າບໍ່ເຄີຍໄປ? ຫຼານເຄີຍໄປ ແຕ່ວ່າບໍ່ເຄີຍໄປ ເຮືອນພໍ່ເຈົ້າບໍ່ເຄີຍໄປ? ເຄີຍໄປເຮືອນພໍ່. ອໍ ໂດຍ ໂດຍ. ຢູ່ໃນຕົວສະຫວັນ ຕົວໃນເມືອງເລີຍເນາະ. ໂດຍ. ອັນນີ້ທາງຍ່າງລົງໄປໃສເຮີ້ຍນີ້ນະ? ຍ່າງໄປຫາໜໍ່ໄມ້. ເອົາ ຍ່າງໄປຫາໜໍ່ໄມ້ ໄປທາງນີ້ເນາະ. ໃກ້ໆຢູ່ ໄປຫາໜໍ່ໄມ້ ແຕ່ວ່າອ້າຍເພິ່ນນະວ່າ ສ່ວນຕົວອ້າຍເພິ່ນນະກະຊິໄກພຸ້ນແຫຼະ. ອໍ ສ່ວນຕົວຊຸມນີ້ນີ້ ຊຸມທາງທີມງານນີ້ຄືຊິວ່າໄກ. ໄກ ໂດຍ. ແຕ່ຊິເຈົ້າວ່າໃກ້. ໂດຍ. ທີມງານມາມອບເງິນໃຫ້ໄດ້ ເກັບເງິນໄດ້ເທົ່າໃດແລ້ວ? ເກັບ 350,000 ເຂົາໃສ່ຢູ່ກະຕຸກ. ອ້າຍເພິ່ນສະໄພບໍ່ນຽນເລີຍ. ສະໄພບໍ່ນຽນເລີຍ. ໂດຍ ບໍ່ນຽນເລີຍ. ແບບອ້າຍໄປ ບ່າວລີມື້ວານນີ້ລະກໍເຊີໄພຣ ບໍ່ ໂດຍ ແຕ່ວ່າບ່າວບຸນເຊີໄພຣບໍ່ນຽນ ບໍ່ນຽນ ຮູ້ແລ້ວ ຮູ້ໂຕກ່ອນແລ້ວ ຮູ້ໂຕ ນ້ອງເຫັນກັບຕາເລີຍ. ບ່າວບຸນໄດ້ຟັງເອົາເດີ ຄັນເຈົ້າຊິເຊີໄພຣນ້ອງນີ້ ມັນລຸ້ນຕ້ອງຂຸດຂຸມນະພີ່ນ້ອງເອີຍ ລຸ້ນຂຸດຂຸມຝັງໄວ້ນະ ວ່າງ່າຍຊະ ລຸ້ນຂຸດຂຸມຝັງໄວ້ ແລ້ວຈັ່ງອັນວ່າ ອັນນີ້ ມື້ວານນີ້ບ່າວລີມາມອບໃຫ້ເນາະ ແລ້ວມື້ນີ້ກໍບ່າວບຸນ ຄືແບບວ່ານຽນແທ້ ບໍ່ ເພິ່ນໃສ່ຫຍັງມາມື້ວານນີ້? ເພິ່ນວ່າ ເອົາໄປ ຊິເອົາແທ້ບໍ່ໝາກຂາມ ໂດຍວ່າ ບັດນີ້ລາວວ່າ ໄປຢູ່ໃນລົດກັນເດີ ບັດນີ້ລາວເອົາຖືອັນນັ້ນ ກ່ອງສຸ່ມ ໃຫ້ຄົນລະອັນ ບັດນີ້ລາວວ່າ ເປີດເບິ່ງ ເປີດຄົນລະຊອງ ບັດນີ້ເອົາເລີຍ. ໂອ້ ຄົນທີສາມ ເງິນເຫ່ຍຊ້ຳ ເງິນເຫ່ຍໃນກ່ອງເລີຍ ເນາະ ຮູ້ຕົວກ່ອນເລີຍ. ເອົາ ອັນນີ້ກໍຄືແບບໄປຊ່ອຍຍາຍມື້ນີ້ເນາະນາງເນາະ ໂດຍ ໄປຊ່ອຍແມ່ເຖົ້າ ອັນນີ້ກໍເອີ້ນແມ່ເຖົ້າເນາະລູກເນາະ ໂດຍ ອັນນີ້ກໍເອີ້ນແມ່ເຖົ້າເນາະ ໂດຍ ອັນຜູ້ນັ້ນນີ້ເພິ່ນຊິເອີ້ນຍ່າ ເພາະວ່າເພິ່ນເປັນລູກພໍ່ ລູກພໍ່ ທາງພີ່ນ້ອງເຂົາເຈົ້າ ພີ່ນ້ອງກັນເບິດເລີຍ ແມ່ນບໍ່ລູກ? ໂດຍ ຊຸມເຈົ້າສາມຄົນພີ່ນ້ອງກັນເບິດເລີຍເນາະ ໂດຍ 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 ເມື່ອຍບໍ່? ບໍ່ເມື່ອຍປານໃດ ບໍ່ເມື່ອຍປານໃດ ໂດຍ ຄັນທາງທີມງານບໍ່ມາ ຊິໄປຫາໜໍ່ໄມ້ຕໍ່ ໂດຍ ໂພດ ເຫັນວ່າກໍໄດ້ເນາະ ຍາມນີ້ມັນກໍມີຢູ່ບໍ່ລະ? ແຕ່ມີແໜງ ອໍ ມີໜໍ່ແໜງມັນອີ່ຫຍັງຊີ້ເນາະ ເອົາ ສະບາຍດີເດີປ້າເຜິ້ງເດີ ສະບາຍດີເຈົ້າ ໂດຍ ໂດຍ ເອົາ ເຮືອນໃຜຢູ່ນະ? ເຮືອນນ້າບ່າວບໍ່ລູກ? ໂດຍ ເຮືອນນ້າບ່າວ ອໍ ເພິ່ນເອົາເມຍມາສູ່ພີ້ເນາະຫຼານເນາະ ໂດຍ ອັນປ່າມັນນີ້ກໍດິນແມ່ເຖົ້າເຈົ້າບໍ່ລູກ? ບໍ່ຮູ້ຄືກັນ ບໍ່ແມ່ນດິນແມ່ເຖົ້າບໍ່? ບໍ່ແມ່ນຂອງແມ່ເຖົ້າເຈົ້າບໍ່? ເພິ່ນຮູ້ ແມ່ນບໍ່ລູກ? ຂອງແມ່ເຖົ້າເດີ ຫຼືວ່າ ພຸ້ນນະ ໂດຍ ໂຕນະ ອໍ ຂອງຄົນບ້ານສະມູນ ໂດຍ ແຕ່ທາງຕົ້ນໝາກພ້າວນີ້ຂອງແມ່ເຖົ້າບໍ່? ໂດຍ ອໍ ດິນແມ່ເຖົ້າເພິ່ນໄປທາງນີ້ ຄັນບ້ານເຮົານີ້ເນາະ ນ້ຳໄຫຼແບບນັ້ນ ພໍບົກລ້ຽງປາເນາະ ບໍ່ສ່ຳຊິກິນ ແມ່ນວ່າປານິນນະ ປາອີ່ຫຍັງຊີ້ນະ ພີ່ນ້ອງເອີຍ. ອໍ ອັນນີ້ບໍ່ເຈົ້າຂອງເຮືອນລາວ? ໂດຍ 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 ເປັນຕາແພງຊ້ຳເນາະ ໂດຍ ເນາະ ມາຢູ່ນຳຜົວເນາະນາງເນາະ ໂດຍ ເພິ່ນເປັນຄົນບ້ານໃດ? ບ້ານຕານາງ ບ້ານຕານາງ ໂດຍ ຕານາງໃນພຸ້ນບໍ່? ໂດຍ ແມ່ນບໍ່? ອັນທີ່ເຂົ້າໄປທາງນັ້ນ ຈຸດຊຸມລັບຫໍ ອັນວ່າອັນບ້ານຕານາງທີ່ເຂົ້າໄປທາງບ້ານລະຫໍ ໂດຍ ອໍ ໝາຍຄວາມວ່າເພິ່ນກໍຊິເລາະເຂົ້າໄປຫັ້ນຕົວະນີ້ມື້ນີ້ນະ? ໂດຍ ມື້ນີ້ຊິເຂົ້າໄປ ມື້ນີ້ຊິເຂົ້າໄປຂ້າງໃນແຫຼະເຈົ້າ ເພາະວ່າທາງລຸງເພິ່ນມີແນວເຂົ້າໄປຢູ່. ອໍ ອັນວ່າເດີນທາງມື້ໃດ? ເມືອບ້ານບໍ່? ໂດຍ ຈັ່ງວ່າມື້ອື່ນບໍ່ ຫຼືມື້ແລງແຫຼະ ຟັງເບິ່ງ. ອໍ ຍັງບໍ່ໝັ້ນໃຈເນາະ ບໍ່ໝັ້ນໃຈ. ເມືອບໍ່ເຈົ້ານະ? ເມືອແລ້ວ ມາກັບເພິ່ນ ເມືອກັບເພິ່ນນະ. ຂ້ອຍໂລດເມຍໄລ່ໜີໂລດ ລາວບໍ່ໃຫ້ເມືອຊ້ຳ ບໍ່ຕ້ອງກັບມາແລ້ວລາວວ່າ ແຍກກັນຢູ່. ໂດຍ ໂທຫາ ຮະ ກະບໍ່ເປັນຫຍັງ ສົມນຳໜ້າ ບໍ່ເປັນຫຍັງ ຢູ່ຜູ້ດຽວ ຂ້ອຍກໍມີເຮືອນຄືກັນ ຂ້ອຍກໍຫຼັງໃຫຍ່ໜຶ່ງ ຕ່າງຄົນຕ່າງຢູ່ ເຮັດຈັ່ງໃດຊະເນາະ ເມືອມັນກໍ ມັນບໍ່ໄດ້ຫວານບໍ່ໄດ້ແຫວວເລີຍນະ ບ່າວເຜິ້ງ ແບບວ່າຄືເຈົ້າໃຄແດ່ ແບບເຈົ້າຫາຈະຢູ່ນຳກັນເດ້. ບໍ່ກ່ຽວເດ້ລູກ ຢູ່ເຫິງຢູ່ຊ້າ ຢູ່ເຫິງຢູ່ໄວຢູ່ຊ້າ ບໍ່ກ່ຽວກັນດອກວ່າຫວານບໍ່ຫວານ ມັນຢູ່ທີ່ຄວາມຮູ້ສຶກເຮົາ. ໂອ້ຍ ເຈົ້າຢ່າມາເວົ້າໃຫ້ FC ດ່າຂ້ອຍຫຼາຍ. ອ້າວ ອີ່ຫຼີແຫຼະ ຢູ່ກັນມາພັນປີສ້າງແລ້ວ ຄັນວ່າມີສິ່ງດີໆຕໍ່ກັນມັນກໍດີ. ໂດຍ ຢູ່ນຳກັນສອງສາມມື້ ເຫັນຊັງກັນໄດ້ກໍເຫັນຂີ້ໜ້າກັນຄືເກົ່າ. ເຊົາເວົ້າ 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 ເຊົາດຽວນີ້ໄປ ເນາະນາງເນາະ. ອໍ ເຫດຜົນກໍຄືບໍ່ໄດ້ເມືອ ເພາະວ່າຢ່າງໜຶ່ງຫຼັກໆເລີຍກໍເລີຍ ອັນວ່າບໍ່ໄດ້ເດີນທາງເມືອ ກໍຄືທາງລຸງນີ້ແຫຼະ ບໍ່ເມືອເອງພີ່ນ້ອງເອີຍ ເພາະວ່າເຮົາກະວຽກງານກະເມືອພຸ້ນແລ້ວມັນກໍບໍ່ໄດ້ໄປໃສນະ ບ່າວເຜິ້ງ. ຄັນຂ້ອຍໄດ້ເມືອ ຂ້ອຍເອົາເຮືອນແລ້ວ ຂ້ອຍບໍ່ຢາກອອກ ຂ້ອຍນະ ໄປອອກໄປໃສຊີ້ນະ. ໂດຍ ໃຫ້ໄດ້ຢູ່ນີ້ເນາະ. ໂດຍ ວຽກ ຕື່ນມາກໍວຽກ. ໂດຍ ອັນຢູ່ພີ້ກໍໃຄແດ່ ມາຢ້ຽມສອງສາວ ສາມສາວພີ່ນ້ອງເອີຍ. ພໍດີແລ້ວ ມື້ອື່ນໝູ່ເມືອເບິດ ດຽວຊິພານ້ອງໆເພິ່ນໄປຫາໜໍ່ໄມ້ ໄປຫາໜໍ່ໄມ້ເນາະ ມື້ອື່ນເນາະ. ໂດຍ ຖ້າແດ່ເດີ. ຢ່າບອກນະວ່າຕື່ນໄປແຕ່ 6 ໂມງພຸ້ນ. ໄປແຕ່ຈັກໂມງລະແຕ່ເກົ່າ? 11 ໂມງ. ຮະ? 11 ໂມງ. ໄປແຕ່ເຊົ້າເຕີບບໍ່? ປະມານ 10 ໂມງ 11 ໂມງ. ໂດຍ. ໄປສອນຫອຍ ອັນວ່າ ອັນບ່າວຕຽງພໍ່ມັນໄປສອນປາມັນຈັກໂມງ? 3 ໂມງ. 3 ໂມງ. ໂດຍ. ເລີກໂຮງຮຽນແລ້ວບໍ່ຈັ່ງໄປສອນ? ໂດຍ. ເລີກໂຮງຮຽນແລ້ວໄປສອນ. ໂດຍ. ຢູ່ໜອງໃດລູກ? ໜອງພຸ້ນ. ໂດຍ ໂດຍ ພາກັນຍ່າງໄປ. ໂດຍ. ພໍດີວ່າມີທາງພໍ່ຜູ້ໜຶ່ງເພິ່ນຢາກຝາກເງິນມາຊ່ອຍອີ່ຫຼ້ານ້ອຍເພິ່ນນີ້ແຫຼະພີ່ນ້ອງເອີຍ ແຕ່ວ່າເພິ່ນຢາກໄດ້ບັນຊີທະນາຄານລາວ ແລະ ລຸງມັນບໍ່ມີໃຫ້ ລຸງມີແຕ່ບັນຊີໄທ ກໍເລີຍບໍ່ໄດ້ອັນນີ້ຊ້ຳ. ເພິ່ນແບບວ່າຢາກຝາກມາຈາກຕ່າງປະເທດເຂົ້າບັນຊີ ເຂົ້າແບບຄືນີ້ເລີຍນະ. ເຂົ້າບັນຊີແບບມັນນີ້ນີ້. ໂດຍ ແບບບັນຊີລາວ. ໂດຍ ໂດຍ. ນີ້ເລີຍນະ ວ່າເພິ່ນແບບວ່າ ຖ້າພໍລາວບໍ່ໄດ້ເຮັດບໍ່ເປັນ ແບບວ່າ ອໍ ຝາກເປັນອັນ ມານີແກຣມນັ້ນ ລາວຝາກບໍ່ ລາວເຮັດບໍ່ເປັນ ລາວວ່າ ລາວບໍ່ໄດ້ອອກໄປໃສ. ໂດຍ. ອັນນີ້ລາວຢາກເຮັດໃນໂທລະສັບເລີຍ ລາວວ່ານະ. ຂ້ອຍກໍເລີຍວ່າບໍ່ມີ ກໍເລີຍວ່າຊິໃຫ້ເມຍໄປເປີດບັນຊີກ່ອນວ່າ. ເພິ່ນວ່າເພິ່ນຢາກຊ່ອຍອີນາງນ້ອຍນີ້ແຫຼະ ແຕ່ເພິ່ນຊິຊ່ອຍສ່ວນໃດບຸນີ້ ກໍຟັງເບິ່ງພີ່ນ້ອງເອີຍ. ເຮືອນນ້ອງກໍຄືພີ່ນ້ອງເຫັນຫັ້ນແຫຼະເນາະນາງ ຫຼັງນ້ອຍໆ ໃຫຍ່ຢູ່ຫັ້ນເລີຍບໍ່ເຈົ້າ? ນັ້ນແຫຼະ. ໃຫຍ່ພຸ້ນເລີຍ. ນອນຢູ່ພຸ້ນຕະກີ້ນະ. ໂດຍ. ໃຫຍ່ຢູ່ຫັ້ນ ນອນ ເວົ້າງ່າຍວ່າກຳລັງເລີ່ມເປັນສາວແລ້ວ ກໍເລີຍອອກມາຢູ່ນຳແມ່ເຖົ້າບາດນີ້. ໂດຍ. ນອນກັບໃຜເຈົ້າ? ນອນກັບໃຜແຕ່ລະຄືນ? ນອນກັບແມ່ນຳລຽງ. ອໍ ກັບ ອັນນັ້ນເປັນເອື້ອຍເຈົ້າບໍ່? ເປັນລຸ້ນເອື້ອຍບໍ່? ເປັນລຸ້ນເອື້ອຍ. ອັນຮຽນຈັກປີລະ? 13. 13 ອັນນີ້ 12. ໂດຍ. ອໍ ອັນນີ້ 14. ໂດຍ. ໂຕເຕ້ຍກວ່າໝູ່ເດີ ໂຕເດີ. ກິນຫຼາຍໆເດີ ນົມນະເດີ. ໂອ້ ເອົາ ພີ່ນ້ອງ ກໍມີແຕ່ວ່າລຸງຈົບຄລິບກ່ອນ. ມີແຕ່ວ່າຄັນວ່າມີຂ່າວດີມື້ໜ້າ ດຽວຊິມາຫາ. ໂທລະສັບຕົກຕາຍແລ້ວລູກ ເນາະ. ຫວັງວ່າເພິ່ນຊິ ເຮີ້ຍ ຕົກຕາຍແລ້ວ. ໂອ້ ທຸກເທົ່າໃດແຮ່ງຊ້ຳເນາະ. ມາໄດ້ຕຸ. ເອົາ ໂອເຄ ສະຫຼາ ມີແຕ່ວ່າສະບາຍດີປ້າລຸງແດ່ເດີ. ສະບາຍດີລຸງ ຍົກມືດູ. ໂດຍ ອັນນີ້ຍັງເກັ່ງໆກາງໆ. ດຽວລຸງຖາມອັນນີ້ ເວົ້າລາວບໍ່ຄ່ອຍໄດ້ບໍ່? ໂດຍ. ຟັງນີ້ເຂົ້າໃຈບໍ່? ເຂົ້າໃຈ ແຕ່ຕອບບໍ່ໄດ້. ອໍ ຟັງນະເຂົ້າໃຈ. ໂດຍ. ແຕ່ເວລາຊິຕອບນະ ຄິດຄຳຕອບບໍ່ທັນ. ໂດຍ. ແມ່ນບໍ່ລູກ? ໂດຍ. ອໍ ເອົາ ເວລາເຈົ້າໄປໂຮງຮຽນ ບໍ່ໄດ້ຄ່ອຍເວົ້ານຳໝູ່ບໍ່ຊະ? ເວົ້າພາສາລາວເທິງນຳໝູ່ໄດ້ ແຕ່ວ່າເວົ້ານຳລາວບໍ່ໄດ້ເລີຍ. ເວົ້ານຳຄົນລາວນະ ຫຼານເວົ້າບໍ່ເກັ່ງ. ໂດຍ. ໝາຍຄວາມວ່າສະແດງອອກບໍ່ຄ່ອຍໄດ້ປານໃດ. ໂດຍ. ໄດ້ຢາກຝັນຢາກເປັນແມ່ຄ້າອອນລາຍ. ໂອ້ ມັນຕ້ອງກ້າໆກວ່ານີ້ໜ້ອຍໜຶ່ງໄດ໋. ຄວາມສາມາດມັນຕ້ອງສູງແດ່ເນາະ ບ່າວເຜິ້ງເນາະ. ແມ່ນແຫຼະ. ເວົ້າປະແລັບປະແດບຄືນີ້ນະ. ອັນນີ້ນີ້ ໂອ້ ຄັກຂະໜາດນີ້ນະ. ຣີວິວຂາຍເປັດມື້ວານນີ້ ຄົນຍ້ອງແຊວໆຢູ່ມື້ວານນີ້. ໂອ້ ເຂົາເຈົ້າບອກວ່າຄັນຊິສັ່ງນຳໆນີ້ ຕ້ອງເຊືອດໃຫ້ນຳໄດ໋. ເຊືອດບໍ່ເປັນ. ເອົາ ເຊືອດບໍ່ເປັນກໍໃຫ້ພໍ່ໃຫ້ແມ່ໄດ້ເຊືອດໃຫ້ເນາະ. ໂດຍ. ເຊືອດແລ້ວກໍແພັກໃສ່ກ່ອງສົ່ງເລີຍເນາະ ເພິ່ນເນາະ. ແມ່ນແຫຼະ. ເວົ້າງ່າຍວ່າມີຂາຍພ້ອມກິນເລີຍນະ ເວົ້າງ່າຍຊະ ແບບໄປແລ້ວກໍເຈົ້າປີ້ງເລີຍນະ. ອັນນີ້ຂາຍແບບຍຸກຂຶ້ນມາຍັງຮ້ອງອາບໆຢູ່ ໄປຮອດພຸ້ນຍັງດີ້ນດາວໆຢູ່. ກໍ ໂອ້ ພີ່ນ້ອງເອີຍ ໃຜຊິອັນວ່າ ອັນນີ້ ທາງທີມງານແຮ່ງແລ້ວແລ້ວ ນອກຈາກອັນວ່າ ໃຜທີມງານເຮົາມີໃຜເຮັດໄດ້ນະ ພີ່ນ້ອງເອີຍ? ເຈົ້າແລ້ວ. ບໍ່ໄດ້ ຂ້ອຍກໍບໍ່ເຮັດເປັດ ຂ້ອຍບໍ່ເຮັດເປັດ. ມີບ່າວຍາວເຮັດເປັດນະ ບ່າວຍາວເຂົາວ່າໄລ່ນີ້ໄດ້ຢູ່. ໄກ່ເປັດ ໂດຍ ຂ້ອຍຍັງບໍ່ເຮັດເດ້ຂ້ອຍ. ຮະ? ບໍ່ກ້າຂ້າໄດ໋. ໂດຍ. ຄັນງູ ແຕ່ມາບ້ານນີ້ເຄີຍຂ້າເທື່ອໜຶ່ງ. ຄັນງູນະຂ້າຢູ່ ງູນະ ງູພິດເດ້ ງູເຫົ່າ ງູກະບາ ງູສາມຫຼ່ຽມຫຍັງຊີ້ ຂ້ອຍເຫັນຂ້ອຍຟາດເອົານະ. ໂດຍ ໂດຍ. ສັດປີກນີ້ຂ້ອຍຂ້າຄືກັນ ສັດປີກນີ້ກະຕໍ່ກະແຕນເນາະນາງເນາະ. ໄປຫາໜໍ່ໄມ້ເຄີຍຕໍ່ຕອດຢູ່ບໍ່ເຮີ້ຍ? ເຄີຍບໍ່? ໂດຍ. ອັນນີ້ເດ້ ເຄີຍບໍ່ນີ້? ບໍ່ນ້ອຍ ນ້ອງລ້ຽງເຄີຍ ບໍ່? ໂດຍ ໂດຍ. ເອົາ ໂອເຄ ບໍ່ຫຼາຍໆ ເພິ່ນໄງ ໄປກ່ອນຂ້ອຍນະ. ໂດຍ ໄປກ່ອນເດີ. ຄືຊິຫິວເຂົ້າປາກນຳໜ້ອຍໆ ສຳລັບມື້ນີ້ແຫຼະ. ໂດຍ ອັນນີ້ກະຕູບຫຍັງພີ່ນ້ອງເອີຍນີ້ເນາະ ກະຕູບນ້ອຍໆນີ້ແຫຼະ. ອັນນີ້ກະເປັນເຮືອນ ຫຼືວ່າເລົ້າເຂົ້າ ຫຼືວ່າແນວໃດບຸພີ່ນ້ອງເນາະ. ເພິ່ນເຮັດແບບງ່າຍໆເນາະ ເອົາ ພີ່ນ້ອງເອີຍ ຈັ່ງໃດກໍຝາກອີ່ຫຼ້ານ້ອງໃຈດີໄວ້ນຳແດ່ເດີພີ່ນ້ອງເດີ. ນ້ອງເພິ່ນອັນວ່າລຳບາກທຸກຍາກນີ້ແຫຼະພີ່ນ້ອງເອີຍ ກໍຄືເຫັນຫັ້ນແຫຼະເນາະ. ນ້ອງກໍເວົ້າລາວບໍ່ຄ່ອຍເກັ່ງປານໃດ ເວົ້າລາວບໍ່ຄ່ອຍເປັນປານໃດ ມີແຕ່ວ່າພີ່ນ້ອງຢາກຊົດຢາກຊ່ອຍຕິດຕໍ່ມາໄດ້ ຜູ້ໃຫຍ່ໃຈດີ ອີ່ພໍ່ອີ່ແມ່ເຮົາເນາະ ຢາກທຳບຸນທຳທານກໍຕິດຕໍ່ມາເດີ. ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີ.